ຢາກໄດ້ກະປ໋ອງ. ໂອ້ຍ ຢາກໄດ້ກະປ໋ອງ. ໄປ ໄປ ຂຶ້ນພຸ້ນ ຂຶ້ນຕອກໆ. ໂອ້ ເກັບເຄື່ອງຂອງທຸກຢ່າງເລີຍ. ໄປ ຂຶ້ນ ຂຶ້ນລົດ ຂຶ້ນໄດ້ຕິ? ໄດ້. ຂຶ້ນເທິງພຸ້ນ ຮອດບ້ານຊິເກັບກະປ໋ອງເນາະ. ເພິ່ນຢາກໄດ້ກະປ໋ອງ ລົງທຶນຍ່າງ. ຮອດບ້ານໃດເຈົ້າຍ່າງ? ຮອດຈຸລາ. ຮອດຈຸລາ. ເບົາ ໄດ້ກະປ໋ອງແຕ່ສ່ຳນີ້. ໄດ້ກະປ໋ອງສອງກະທົງ. ໄປໃສແຫຼະກະປ໋ອງ? ພໍ່ເມືອແລ້ວ. ໃຜເອົາເມືອ? ພໍ່ຂ້ອຍ. ໂອ້ ພໍ່ຈະມາເອົາ? ພໍ່ນັ້ນບໍ່ແມ່ນ ພໍ່ສົດກໍບໍ່ແມ່ນ ແບບເອົານ້ອງແມ່ເຮົາ. ໂອ້ ເອົານ້ອງແມ່ ເປັນອ້າວ ນ້າບ່າວ. ໄປ ມື້ນີ້ຊິໄປສົ່ງຮອດບ້ານກ່ອນ ໄປເກັບແຖວພຸ້ນ ອີ່ຕົ້ນລາວ. ເອົາເພິ່ນມາສົ່ງຮອດບ້ານກ່ອນ. ອີ່ຕົ້ນລາວເກັບ ລາວຍ່າງຫາເບິ່ງກະປ໋ອງແຖວຊາຍທາງ ຢ້ານລົດແດ່ ລາວກະຄົນແບບເສຍອົງຄະ ຫາເກັບກະປ໋ອງຂາຍ. ບ່າວມຸກຊິມາສົ່ງຮອດເຮືອນ ແລ້ວກະຊິຫາກະປ໋ອງໃຫ້ລາວ ບາງເທື່ອມີເງິນກະຊິໃຫ້ກັນເລັກນ້ອຍລາວເດີ. ຖ້າເບິ່ງຮອດເຮືອນ ກຳລັງຂັບລົດຕອກໆຢູ່ເດ້ ໃນທາງໂຄ້ງນີ້. ຖ້າເບິ່ງຈັກໜ້ອຍກ່ອນ ຮອດເຮືອນແລ້ວບັດນີ້ນີ້ ບໍ່ມີກະປ໋ອງບັດນີ້. ເຈົ້າຫາຊ້ຳຊາຊິຫາກະປ໋ອງຍາກ ຂ້ອຍໃຫ້ເງິນຈັກ 10 20 ພັນເອົາບໍ່? ເຈົ້າເມືອບັດນີ້ເດີ ເຈົ້າເກັບເມືອເລີຍ ຢູ່ນີ້ບໍ່ມີດອກກະປ໋ອງຫັ້ນ. ເອີນະ ເອົາດອກ ເອົາເຄື່ອງຂ້ອຍ. ຢູ່ໃສເຈົ້າປະເຄື່ອງ? ນີ້. ອ້າວ ມີຢູ່ບໍ່ເງິນ 10 20 ພັນ ໃຫ້ເພິ່ນເບິ່ງ. ອີ່ຕົ້ນເຫັນລາວຍ່າງນະ ລາວໄປຫາເກັບເຫຼັກເພື່ອຊິຂາຍ. ມື້ນີ້ໄດ້ບໍ່ປະມານໂລ ຈັກໂລຈະປະມານໄດ້ມື້ນີ້? ໄດ້ດອກຄັນທຸບ. ອ້າວ ຈະບໍ່ໄດ້ທຸບ? ຍັງບໍ່ທັນທຸບ. ອ້າວ ມີເງິນ 20 ພັນນີ້ ນ້ຳໃຈເດີ. ເອີ ຂອບໃຈ. ເຈົ້າຍ່າງເມືອເກັບເຫຼັກເລີຍ. ເອົາຂຶ້ນເຄື່ອງເຈົ້າທຸມນີ້ ເມືອໄວ້ຊື້. ຄັນໄດ້ເງິນຈະຊື້ຫຍັງ? ຊື້ກິນ. ຊື້ກິນ. ເອົາລົງ ເອົາລົງ. ເພິ່ນມາທີ່ສວນກໍເລີຍເພາະລາວຕາມທາງ ກໍເລີຍສອນລາວມາອີ່ຕົ້ນ. ອ້າວ ນີ້ ອັນນີ້ໄມ້ຄັນເທົາບໍ່ນີ້? ບໍ່ ໄມ້ເກັບກະປ໋ອງ. ໂອ້ ໄມ້ໂຕນີ້ເກັບກະປ໋ອງ. ເອີ ແບບບ່ອນຂຸມມັນລົງບໍ່ເປັນກໍເອົາໄມ້ເຂ່ຍ. ໂອ້ ເພິ່ນວ່າບ່ອນຂຸມລົງບໍ່ເປັນກໍເອົາໄມ້ນີ້ເຂ່ຍ. ບັດເຂ່ຍບໍ່ໄດ້ຈະເປັນລົງ? ລົງບໍ່ເປັນ ເຂ່ຍເອົາ ບ່ອນຮູກະປ໋ອງກໍເຮັດແນວນີ້. ໂອ້ ມີວິຊາສະເພາະລາວຄັກຢູ່ໃດ໋ ເຫັນວ່າລາວເນາະ. ເອົາ ແນວນັ້ນແຫຼະ ມີຫຍັງເດີ ຄ່ອຍເມືອອີ່ຕົ້ນ ຄ່ອຍເມືອ ຂີ້ຕົມໂພນ ລາວເກັບໄປເລີຍຕາມທາງ. ອ້າວ ໂຊກດີ ໂຊກດີ ບໍ່ມີ ອາໝູກໍບໍ່ມີ ຊ່ວງນີ້ມີເງິນໜ້ອຍ ກໍເລີຍມີ 20 ພັນ ກໍເລີຍໃຫ້ ພໍມີກຳລັງໃຈລາວເກັບເຫຼັກແຕ່ລະມື້. ໜ້າສົງສານລາວເນາະ ຄົນເຮົາເລືອກເກີດບໍ່ໄດ້.